ອໍ ພໍ່ແມ່ພີ່ນ້ອງເອີຍ ມານາພໍ່ໃຫຍ່ເລີຍ ມື້ນີ້ກໍໜາວເລີຍ. ສະບາຍດີເດີພໍ່ໃຫຍ່ ສະບາຍດີເດີ. ເປັນໄດພໍ່ໃຫຍ່ວ່ານີ້ ກິນແຊບດີເນາະພໍ່ໃຫຍ່ເນາະ. ອໍ ໂທ້ ສອງສາວຫວານຈັດການພໍ່ໃຫຍ່. ມາຄ່ຳພໍ່ໃຫຍ່ເອີຍ ມື້ນີ້ເກັບເຄື່ອງນີ້ຊິເມືອວຽກແລ້ວພໍ່ໃຫຍ່ເອີຍ. ເກັບເຄື່ອງວ່າຊິເມືອວຽກມື້ອື່ນນະ ກໍເລີຍມາຊ້ານີ້ ຊັກເຄື່ອງນຳ. ຂໍອະນຸຍາດເດີພໍ່ໃຫຍ່ເດີ ເນັບໄມກ່ອນ. ເອີ ພໍ່ໃຫຍ່ ປະແລ້ວບໍ່ພໍ່ໃຫຍ່ນີ້ຮະ? ແມ່ນຫຼົງບໍ່ນີ້ຮະ? ແນວອັນໃດນີ້ຮະ? ແນວໃສ່ ແນ່ ແນວສີ່ຮູເດ້. ແນວລັອກມັນເດ້. ເພາະອັນນີ້ມັນກໍແລ້ວແລ້ວນີ້ ຂອງແນວ ຫັ້ນນັ້ນ. ແນວລັອກມັນແລ້ວນະແມ່. ມັນເປັນອະໄລຈັ່ງອອກມາ ຄືວ່າ ເມືອສົ່ງເພິ່ນແລ້ວບໍ່ພໍ່ໃຫຍ່ນະ? ກ່ອງ ສົ່ງແຕ່ວານແລງວານນີ້ພຸ້ນແລ້ວ. ເຮົາລະເມືອລະລືມແລ້ວ. ປັບກ້ອງກ່ອນເລີຍ. ໃຜໂທມາພໍ່ໃຫຍ່ນະ? ບໍ່ຈັກ ຂ້ອຍໂທກັບແລ້ວເວົ້າຢູ່ຕະບິດນັ້ນ ຮາໂຫຼ ໃຊ່ຢູ່ ບັດນີ້ລະ ມິດເລີຍຕິ. ບັດນີ້ມີແຕ່ໂທໃສ່ຍາມໃດກໍມີແຕ່ສາຍບໍ່ວ່າງ ບໍ່ວ່າງ. ອ້າວ ມັນເຂົາໂທຜິດ ບໍ່ຈັກ ບັດເມື່ອຍບໍ່ວ່າງແລ້ວກໍບໍ່ມີຜູ້ຮັບສາຍວ່າ. ເຮັດໃດຊັ້ນ? ເຂົາໂທຜິດບໍ່ຈັກຊະພໍ່ໃຫຍ່. ບໍ່ແມ່ນ ມັນເຄີຍເຫັນຜ່ານມາຢູ່ອັນນີ້ນະ. ແຕ່ວ່າເຂົາຢາກຫຼອກຢາກຖາມອັນນັ້ນຂ້ອຍນະ ຄົນແທ້ຈິງນະ ຄົນຮູ້ຈັກກັນຢູ່ດອກ ເຂົາເຮັດແບບນີ້. ນັ້ນໄປຊັ້ນ ຢ່າງເຂົາສອດມາເນາະພໍ່ໃຫຍ່ເນາະ. ສອດມາ ສອດມາລະວາງ. ຢ່າມັນ. ມື້ເຊົ້ານີ້ອອກໄປນອກໃຊ່ບໍ່ພໍ່ໃຫຍ່? ອອກໄປຕະຫຼາດບໍ່ມື້ເຊົ້ານີ້? ໄປສົ່ງອັນນັ້ນແລ້ວ ສົ່ງອັນນັ້ນໃຫ້ອັນ ບ່າວອັນນັ້ນເດ້ນັ້ນ ສົ່ງອັນເຄື່ອງໄປໃຫ້ລາວນັ້ນ. ຖ້າວ່າໃຈຮ້ອນຢາກໄດ້ແທ້ໆນະພໍ່ໃຫຍ່ເນາະ. ປຸບປັບປຸບປັບເພິ່ນກໍໄດ້. ເຫັນບໍ່ພໍ່ໃຫຍ່ບັດນີ້? ກູໂທມາລະເຫັນຢູ່ບໍ່? ບໍ່ ບໍ່ເຫັນ. ນັ້ນ. ມາຄ່ຳງົວຈົນເຂົ້າຄອກໄປແລ້ວເນາະ. 4 ໂມງແລ້ວໄດ໋. ໄປສັ່ນເພິ່ນຄືວ່າເອົາສອງໂຕບໍ່ ພໍດີຄູ່ໜຶ່ງເນາະ ໄກ່ນະ. ເອົາໄກ່ ໂອ້ຍ ໃຄແຕ່ເອົາແຫຕຶກ ເອົາແມ່ນແຫນີ້ ໂອ້ຍ ຈ້າງກໍຈັບບໍ່ໄດ້ດອກ. ຄັນຈັບບໍ່ໄດ້ດອກຫວ່ານນີ້. ເອົາແຫຫວ່ານ ເອົາເກືອມັນ ເອົາແຫຫວ່ານ. ແຫຂວ້າງເອົາແລ້ວມັນຈະໄດ້ນະ. ເອົ້າ ສຳບໍ່ດອກ ເກີດລົມເກີດໜາວອີກບໍ່ ບໍ່ແລະ. ຈັ່ງວ່ານະ. ໜາວເທົ່າໃດພໍ່ໃຫຍ່? ວານນີ້ບໍ່ໜາວປານໃດ ວານນີ້ ມື້ນີ້ໜາວຄັກຂະໜາດ. ຈັກວ່າເບີຊາວຊັ້ນ ອັນກໍບໍ່ຈັກ. ສົງໄສຢູ່ແຫຼະ ຫຼືແນວໃດ? ຕິດ ໂທແທ້ ໂທປານຕິດບໍ່? ລອງໂທເບິ່ງ. ມັນຫຍັງກໍພໍເວົ້ານຳກັນແດ່ ເຫັນວ່າກໍດີ ໂທຜິດກໍບອກວ່າ ໂອ້ຍ ຂ້ອຍໂທຜິດ ເນາະ. ໂທມາໄປສັງ ກໍຄິດວ່າ ອັນນີ້ພັດໂທມາ ພັດໂທກັບ ພັດວ່າບໍ່ຮັບ. ມັນກໍບໍ່ເປັນໂທແລ້ວ ແນວນີ້ກໍດີເນາະ. ຄັນວ່າ ໂອ້ຍ ຂ້ອຍໂທຜິດ ຂໍໂທດເດີ ໃຜຊິວ່າແນວໃດລະ ເຮົາກໍເຄີຍໂທຜິດຢູ່ດອກ. ນີ້ເພິ່ນວ່າໂທຕິດ ເຮົາບໍ່ຮັບ. ເປັນແນວນັ້ນເນາະ. ມັນຜີບ້າບໍ່ ຫຼືຄົນດີ ອັນໂທມານີ້? ໜຶ້ງເຂົ້າແລ້ວບໍ່ພໍ່ໃຫຍ່? ຫື? ໜຶ້ງເຂົ້າແລງແລ້ວບໍ່? ບໍ່ໄດ້ໜຶ້ງໄດ໋ ໜຶ້ງມື້ເຊົ້າແລ້ວກໍແລ້ວມາແລງແລ້ວເຂົ້ານະ. ຄືວານນີ້ເຊື່ອໜຶ້ງ ວານນີ້ມັນເບິດເຂົ້າກິນໃນນີ້ນະ. ໂອ້ ເມື່ອຂຶ້ນໄປແລ້ວກໍ ຂ້ອຍກໍມາແລ້ວກໍໜຶ້ງ. ຄືວ່າເພິ່ນ ແມ່ນະ ເພິ່ນວ່າຢາກມາຢູ່ນຳພໍ່ໃຫຍ່ເດ້ເພິ່ນເວົ້າ. ໂອ້ຍ ຢູ່ສັງນີ້ ເອົາໄມ້ອັນນັ້ນມາ ຂ້ອຍໄປລັດເອົາຢູ່ໃນບ້ານນ້ອຍໜອງໂຈດນີ້ ລັດເອົາອີນາຍນີ້. ຢູ່ເພິ່ນຍັງໃຫ້ເຮັດຫ້ອງນ້ຳໃໝ່ເດ້ພໍ່ໃຫຍ່ເພິ່ນເວົ້າ. ເພິ່ນຢາກຢູ່ເຮືອນຫຼັງຕ່ຳເພິ່ນວ່າ ເຮືອນຫຼັງໄມ້ເພິ່ນຂຶ້ນລົງຂຶ້ນລົງຍາກເພິ່ນວ່າ ເພິ່ນເວົ້າຊັ້ນ. ໂອ້ຍ ໃຜຊິເອົາໄດ້ເດ້ ບໍ່ແລະ. ຕິດຄັກແນ່ເນາະພໍ່ໃຫຍ່ເນາະ. ຕິດ ຮັບບໍ່ຮັບ. ໄປສົ່ງອັນຮັກ ອັນນັ້ນໃຫ້ເພິ່ນເຊົ້ານີ້ ຢູ່ວຽງຈັນນະ. ອັນເພິ່ນຜູ້ສົ່ງມາວານນີ້ ເຈົ້າໄປຮັບເອົານັ້ນ ວັນນີ້ສົ່ງໂຕໃໝ່ກັບຄືນໃຫ້ເພິ່ນ. ໂອ້ ມີເສື້ອມີແພຫຍັງ ເພິ່ນໃຫ້ສູດໃຫ້ບໍ່ພໍ່ໃຫຍ່ ເສື້ອນະ? ບໍ່ແລ້ວ ເສື້ອລາວຈັ່ງຊີ້ໃດ. ແນວໃດພໍ່ໃຫຍ່? ລາວເອົາອັນໃສ່ກັບອັນເຄື່ອງອັນນັ້ນ ແລ້ວກັບນ້ອຍລະເຂົາບໍ່ຮັບ. ເຂົາຢ້ານມັນນ້ອຍລະຢ້ານມັນເຫ່ຍ ເຂົາວ່າ. ມັນເຫ່ຍລະຕີລາຄາສູງ ເຄື່ອງອັນນີ້ນະ ຂອງເກົ່າແກ່ລະເຂົາບໍ່ຮັບ ບາດນີ້ລະ ລາວຈັ່ງວ່າເອົາກັບໃຫຍ່ລະ ລາວໃສ່ຖົງເສື້ອລະ ລາວເອົາໃສ່ກັບໃຫຍ່ບາດນີ້ນະ. ໂອ້ ບໍ່ແມ່ນວ່າໃສ່ອັນກັບນ້ອຍໆນັ້ນ ກັບຂີ້ເຜິ້ງນ້ອຍໆຫັ້ນເດ້. ອັນເຄື່ອງອັນນັ້ນນະ ແລ້ວກໍເລີຍມ້ວນໃສ່ເສື້ອນຳເນາະ. ມ້ວນໃສ່ເສື້ອນຳ ວາງເຊົ້ານີ້ຂ້ອຍກໍໃສ່ຖົງເສື້ອອັນນັ້ນ ແລ້ວກໍສົ່ງຝາກຄືນຫາລາວອີກ. ຂ້ອຍກໍເສື້ອໄໝຄັກຂະໜາດເນາະພໍ່ໃຫຍ່ເນາະ. ຫືມ? ເສື້ອກໍເສື້ອໄໝຄັກເນາະວ່າ. ເສື້ອໄໝ ໂອ້ຍ ເສື້ອໄໝມັນກໍບໍ່ໄດ້ອັນນັ້ນດອກ ຄູ່ມື້ນີ້ນະ ຂອງຂ້ອຍນີ້ສາມຜືນພຸ້ນ. ເສື້ອນະໄດ້ບໍ່ໃຫຍ່? ນີ້ເດ້ ອັນໄປຝາກໃຫ້ລາວນັ້ນເດ້. ໄປຝາກ ອັນນີ້ນັ້ນ ບໍ່ແມ່ນຕິໂຕນີ້ນະ. ຕົວເງິນ 200,000 ພຸ້ນບໍ່? ເງິນ 200,000 ເພິ່ນຝາກມາໃຫ້ນະ. ແມ່ນແຫຼະ ໂຕນີ້ອັນນັ້ນເງິນ. ໂຕເທິງນີ້ອັນນີ້ສົ່ງອັນນັ້ນບິນໃຫ້ລາວ. ບິນບົນພາກເຄື່ອງນັ້ນ. ໂອ້ ໂອ້ ຄືວ່າຢາກໄດ້ຜູ້ສາວນັກຮຽນໃຊ່ບໍ່? ໂອ້ຍ ຕິດສາວມົ້ງບໍ່? ສາວທາງໄຊຍະ ສາວເດັກນ້ອຍ ແລ້ວໄປບ້ານນີ້ແຫຼະ ເຂົາອັນເດັກນ້ອຍເນາະ. ໂຕບັດເມຍກໍມີຢູ່ ແລ້ວສົ່ງໄປຫາເງິນຢູ່ເກົາຫຼີພຸ້ນ ໄປຫາເງິນຫາຄຳຫາອັນນັ້ນນະ ໄປຄ້າຂາຍຢູ່ພຸ້ນນະ. ໂອ້ ບັດນີ້ຢາກໄດ້ເມຍລະ ບັດນີ້ບັດຢາກໄດ້ເດັກນ້ອຍ ໂຍ ເຂົາກໍບໍ່ນັ້ນນຳໂຕປານໃດລະ ຢູ່ລະວ່າບັດນີ້. ໂຕບໍ່ເຖົ້າເນາະພໍ່ໃຫຍ່ເນາະ. ໂຕບໍ່ເຖົ້າເລີຍ. ຫາກບໍ່ທັນເຖົ້າປານໃດດອກ ລາວກໍວ່າ